ປາຍ ມາພໍ້ກັນອີກເທື່ອໜຶ່ງ. ມາເບິ່ງສະຖານທີ່ວັດສາລະວັນເດີພີ່ນ້ອງ ແຂວງສາລະວັນພີ່ນ້ອງ. ມາເບິ່ງນຳກັນ. ສະຖານີສາລະວັນ ນີ້ເປັນພະພຸດທະຮູບໃຫຍ່. ນີ້ບໍລິເວນວັດນະພີ່ນ້ອງເດີ ບໍລິເວນວັດ ບໍລິເວນວັດ ມີພະປະຈຳວັນເກີດ ພີ່ນ້ອງເອີຍ. ສະຖານທີ່ນີ້ກະຢູ່ແຖວແຂວງສາລະວັນນະພີ່ນ້ອງເອີຍ. ຖ້າມາທ່ຽວມາຫຼິ້ນກະມາເບິ່ງ ມາກາບມາໄຫວ້ໄດ້ພີ່ນ້ອງ. ສະຖານທີ່ສັກສິດຂອງວັດສາລະວັນກະຊື່ຄຳວ່າວັດຫຍັງ ວັດຫຼັກສອງພີ່ນ້ອງ ວັດຫຼັກສອງ ແຂວງສາລະວັນ ເມືອງສາລະວັນພີ່ນ້ອງ. ສະຖານທີ່ເໝາະສົມ ເພາະວ່າສະຖານທີ່ມັນກວ້າງຂວາງ ແລ້ວກະໃຫຍ່ ກະສະດວກມາຈຳສິນ ຟັງເທດຟັງທຳ ຮົ່ມລື່ນ ບັນຍາກາດດີ. ນີ້ຊິເປັນກົກໂພ ຫຼືວ່າກົກໄຮພີ່ນ້ອງ. ກົກໂພກົກໄຮນີ້ກະຮູ້ກັນຢູ່ວ່າກົກໂພນີ້ທີ່ອົງສຳມາສຳພຸດທະເຈົ້າເພິ່ນຕັດສະຮູ້ຢູ່ໃຕ້ກົກໂພພີ່ນ້ອງ. ເບິ່ງກັນສະຖານທີ່ກວ້າງຂວາງ ຫຼາຍ ກວ້າງແລ້ວຮົ່ມລື່ນ. ມາທ່ຽວສາລະວັນ ຫຼືວ່າແຂວງສາລະວັນ ສີ່ແຂວງພາກໃຕ້ຂອງປະເທດລາວ ກະມາເລີຍພີ່ນ້ອງເດີ ມາທ່ຽວ ມາໄຫວ້ ມາກາບ. ອັນນີ້ເຂົາເອີ້ນວ່າເຈດີຂອງບຸກຄົນ ເອີ້ນວ່າໃດ ທາງບ້ານຂ້າພະເຈົ້າເອີ້ນທາດ ທາງປະເທດໄທກະຊິເອີ້ນເຈດີ. ທາດກະຄືວ່າໂຕເກັບອັດຖີດ ຫຼືວ່າເກັບກະດູກ ກະຊິມາໄວ້ບ່ອນນີ້. ບຸກຄົນທີ່ຕາຍ ຫຼືວ່າເສຍຊີວິດໄປແລ້ວ ແລ້ວແຕ່ສັດທາຂອງບຸກຄົນ ສັດທາຂອງຄອບຄົວນັ້ນວ່າ ຫາກຄອບຄົວທີ່ຮັ່ງມີດີໄດ້ ຫຼືວ່າຄອບຄົວທີ່ມີເງິນມີທອງແດ່ ກະຊິເຮັດເຈດີໃຫຍ່ ໃຫຍ່ແດ່. ແຕ່ຖ້າວ່າຄອບຄົວໃດທີ່ບໍ່ຄ່ອຍມີສະຕັງ ຫຼືວ່າບໍ່ຄ່ອຍມີເງິນ ກະຊິເຮັດໂຕທີ່ມັນໜ້ອຍລົງວ່າຊັ້ນຊະ ໂຕໜ້ອຍລົງວ່າຊັ້ນ. ໂອ້ ລະມີຂອງແທ້ພີ່ນ້ອງເອີຍ ເພິ່ນນອນສະບາຍ ເພາະວ່າອາກາດເຢັນລົມເຢັນ ເພິ່ນນອນ ສຸນັກ ຫຼືວ່າໝາ ເດີພີ່ນ້ອງເດີ ນອນສະບາຍ ນອນຮັບລົມພີ່ນ້ອງເອີຍ. ສະຖານທີ່ກະກວ້າງຂວາງເດີພີ່ນ້ອງ. ເມືອງສາລະວັນ ແຂວງສາລະວັນພີ່ນ້ອງ ສີ່ແຂວງພາກໃຕ້ຂອງປະເທດລາວນະ. ບາງຄົນກະມາຈຳສິນ ບາງຄົນກະວັນພະວັນເຈົ້າວ່າຊະພີ່ນ້ອງນະ. ໃຫ້ເບິ່ງນຳກັນພີ່ນ້ອງເອີຍ. ຊິເວົ້າເລື່ອງວ່າເຈດີ ຫຼືວ່າທາດນີ້ ທຸກຄົນທີ່ບາງຄົນເຖົ້າແກ່ໄປ ຫຼືວ່າຈັ່ງໃດກໍຕ້ອງພົບພໍ້ພີ່ນ້ອງ. ຊິພົບພໍ້ຈັ່ງໃດ ເພາະວ່າຄົນເຮົານີ້ບໍ່ມີໃຜເອົາອີ່ຫຍັງໄປໄດ້. ເກີດມາເລີ່ມແລກກະ ເຂົາເອີ້ນວ່າຈັ່ງໃດນະ ເລີ່ມແລກກະມາແຕ່ໂຕ ສຸດທ້າຍກໍຕ້ອງໄປແຕ່ໂຕຢູ່ດີພີ່ນ້ອງ. ເອົາ ຄຳວ່າໄປແຕ່ໂຕ ກໍຄືວ່າເລີ່ມແລກເຮົາມານີ້ ເຮົາກໍບໍ່ໄດ້ເອົາຫຍັງມານະພີ່ນ້ອງ. ອອກຈາກທ້ອງພໍ່ທ້ອງແມ່ນີ້ບໍ່ໄດ້ເອົາຫຍັງມາ ມາແຕ່ໂຕນະ ເສື້ອຜ້າຜ້າແພກໍບໍ່ໄດ້ເອົາມາ. ພໍວັນໜຶ່ງອາຍຸໄຂເບິດ ກະເສຍຊີວິດໄປ ກະໄປແຕ່ໂຕ. ບາງຄົນກະສາສະໜາ ບາງຄົນປາດຖະໜາ ບາງ ເອີ້ນວ່າຈັ່ງໃດ ບາງປະເພນີກະຊິບໍ່ໄດ້ຈູດ ບາງຄົນ ບາງປະເພນີກະຝັງໄປເລີຍ ບາງປະເພນີກະຈູດເຜົາ ແລ້ວເອົາອັດຖີດ ຫຼືວ່າກະດູກນີ້ມາໄວ້ ໃນວັດວາອາຮາມ ແລ້ວກໍເຮັດເຈດີ ຫຼືວ່າເຮັດທາດນະພີ່ນ້ອງ. ນີ້ເຮັດທາດນີ້ ກໍຊິມາໃສ່ຈັ່ງຊີ້ເດີພີ່ນ້ອງເດີ. ນີ້ແຫຼະວ່າ ເຂົາເອີ້ນວ່າຄົນເຮົາໄປບໍ່ລອດ ຫຼືວ່າໄປ ທຸກຄົນຕ້ອງພໍ້ ແລະ ພົບເຈີ ຫຼີກໜີບໍ່ພົ້ນຄືຄວາມຕາຍ. ສະນັ້ນຄົນເຮົາຕ້ອງເຮັດຄວາມດີໄວ້ເດີພີ່ນ້ອງເດີ. ນີ້ຄວາມຕາຍສຸດທ້າຍກໍມາຢູ່ໃນນີ້ແຫຼະ ອັດສີດ ຫຼືວ່າກະດູກນີ້ ກໍເອົາມາໃສ່ຕົວນີ້ ອັນນີ້ພີ່ນ້ອງ. ສະນັ້ນຄົນເຮົາຄວນທຳຄວາມດີໄວ້ ຢ່າໄປເຮັດຄວາມຊົ່ວຫຼາຍພີ່ນ້ອງເດີ. ຄລິບນີ້ກໍຊິມີປະໂຫຍດຕໍ່ບຸກຄົນທີ່ໂລບ ໂລບແລ້ວບໍ່ຮູ້ຈັກຄຳວ່າພໍ ບໍ່ຮູ້ຈັກຄຳວ່າເຜື່ອແຜ່. ບາງຄົນບໍ່ຮູ້ຈັກຄຳວ່າທຳບຸນ ບໍ່ຮູ້ຈັກຄຳວ່າເຂົ້າວັດຟັງທຳເດີພີ່ນ້ອງເດີ. ອ້າວ ຄລິບນີ້ກໍຊິພໍສ່ຳນີ້ເດີພີ່ນ້ອງ ພໍສ່ຳນີ້. ກໍໂອກາດໜ້າມີຄລິບດີໆ ຫຼືວ່າມີໄອເດຍດີໆ ໄປຖ່າຍບ່ອນດີໆ ກໍຊິມາເວົ້າມາບອກພີ່ນ້ອງເດີ. ຈັ່ງໃດກໍກົດໄລກົດແຊເດີ. ຄຳບູວັນນາ ພີ່ນ້ອງ ໃນແຟນເພຈຄຳບູທອງເດີ. ອ້າວ ຄຳວ່າສະບາຍດີ ຢູ່ດີມີແຮງ.